ล่าสุดคนที่คอมเมนต์บอกว่าคนไทยเสนอหน้าอยากมาช่วยเอง ได้ออกมาขอโทษสังคมแล้วนะครับ พี่น้องฝั่งไทยฝั่งลาว คลิปนี้บ่าวไทพลก็อยากนำสเสนอให้พี่ให้น้องได้เบิ่งได้ชมนำกันเด้อพี่น้องเด้อ เพราะว่าเห็นทางลุงเพิ่นนี่ออกมาขอโทษเป็นที่เรียบร้อย เพิ่นว่าการกระทำหรือว่าคำเว้าของเพิ่น เพิ่นก็ขอน้อมรับและก็ขอโทษสังคม สิ่งที่เพิ่นเว้าเพิ่นอาจจะบ่ทันคิดเนาะทุกคนเนาะ ก็อยากให้ทุกคนไปฟังสิ่งที่เพิ่นขอโทษสังคม พี่น้อง บ่าวไทพลก็สินำเสนอแบบเป็นกลางเด้อพี่น้องเด้อ คลิปนี้ทุกคนคิดเห็นจั่งใดก็คอมเมนต์เนาะทุกคนเนาะ บ่าวไทพลก็สู้ๆ พี่น้องไทยลาวเฮาก็ให้กำลังใจกันคือเก่าเนาะทุกคนเนาะ คนที่เว้าผิดหรือว่าคิดผิดหรือคอมเมนต์ไปในทางที่บ่ถูกต้อง เพิ่นก็ขอโทษหรือว่ายอมรับกับการกระทำหรือว่ากับคำเว้าของเพิ่นเนาะทุกคนเนาะ ที่ว่าทางกู้ปอกกู้ภัยนี่ ทางไทยนี่ไปช่วยเหลือคนลาวเฮาแล้วเนาะทุกคนเนาะ ก็คือทางพี่ปอกพี่ป้อนหลายๆ คน หลายๆ สิบชีวิตพี่น้องฝั่งไทย หรือว่าเป็นกู้ภัยจากลาวก็แล้วแต่เนาะ บ่าวไทพลก็ให้กำลังใจเบิด แต่ว่าเนาะ เพิ่นก็สิเน้นโดยเฉพาะพี่น้องฝั่งไทย เพิ่นว่าอยากเสนอหน้ามาเองเนาะ ทางพี่ป้อนนี่บ่แม่นบ่าวไทพลเว้าได้พี่น้อง ก็คือเพิ่นอาบน้ำเนาะ ใส่ นุ่งชุดชั้นในตัวเดียวขึ้นมา เพิ่นก็ได้หลายแสนบาทแล้วพี่น้องเนาะ ในการหาเงินหาคำของเพิ่นน่ะ เพิ่นมาบ่ต้องจำเป็นที่ว่ามาเสี่ยงชีวิตเข้าไปในฮูน้อยๆ ดอก อันนี้ก็สิเว้าความเป็นจริงเนาะทุกคนเนาะ จั่งใดก็ถือว่าเป็นบทเรียนแล้วกันเนาะทุกคนเนาะ ให้กำลังใจกันต่อไปพี่น้องไทยลาวเฮາ ไปเบิ่งคลิปพร้อมๆ กันพี่น้อง ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນ ບ່າວໄທພົນຊິບໍ່ເອົາໜ້າເອົາຕາລຸງເພິ່ນຂຶ້ນເດີພີ່ນ້ອງເດີ ແຕ່ວ່າໃຫ້ຟັງສຽງນຳກັນເນາະ ໃນສອງສາມວັນກ່ອນນັ້ນເນາະ ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງໜອງແຈ້ງ ແຂວງໄຊສົມບູນນັ້ນ ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດໂດຍຄວາມຈິງໃຈ ໂດຍຄວາມຮູ້ເທົ່າບໍ່ເຖິງການ ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ ປ່ຽນແປງ ແລະ ແກ້ໄຂ ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆ ຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ນີ້ແຫຼະພີ່ນ້ອງເນາະ ກໍຄືທາງລຸງເພິ່ນນີ້ກໍໄດ້ອອກມາຂໍໂທດກັບສິ່ງທີ່ມັນເກີດຂຶ້ນເນາະ ບໍ່ວ່າຊິເປັນພີ່ນ້ອງທາງລາວທາງໄທເຮົາເນາະທຸກຄົນເນາະ. ບ່າວໄທພົນກໍບໍ່ໄດ້ເອົາໜ້າເອົາຕາເພິ່ນຂຶ້ນດອກທຸກຄົນ ແຕ່ວ່າຢາກໃຫ້ທຸກຄົນຟັງສຽງເອົາ ແລ້ວກໍໜ້າຈະເຫັນໃນໂລກອອນລາຍ ແລະ ແພລດຟອມຕ່າງໆ ກຳລັງເປັນກະແສ ເປີດໄປທາງໃດກໍພໍ້ ເປີດໄປທາງໃດກໍເຫັນເນາະທຸກຄົນເນາະ. ບ່າວໄທພົນກໍຄົນໜຶ່ງທີ່ວ່າໄດ້ເຫັນ ຫຼືວ່າໄດ້ເຮັດຄລິບກ່ຽວກັບປະເດັນເລື່ອງຄອມເມັນນີ້ທຸກຄົນເນາະ ຍອມຮັບວ່າບ່າວໄທພົນນີ້ກໍບໍ່ພໍໃຈເນາະທຸກຄົນ. ບໍ່ພໍໃຈເນື່ອງຫຍັງ ເນື່ອງຈາກວ່າຄົນໜຶ່ງນະທຸກຄົນເນາະ ທີ່ເຂົາລໍໂອກາດ ຫຼືວ່າລໍຄວາມຫວັງໃຫ້ຄົນອື່ນເຂົາໄປຊ່ວຍເຫຼືອ ເພາະວ່າເຂົາຕິດຖ້ຳເນາະ ຕັ້ງເຈັດຊີວິດເນາະ ທາງຄອບຄົວ ຫຼືທາງຍາດຕິພີ່ນ້ອງເຂົານີ້ກໍມີຄວາມແບບວ່າລໍເນາະທຸກຄົນເນາະ ບໍ່ຮູ້ເລີຍວ່າຄົນຢູ່ຂ້າງໃນຊິເປັນຈັ່ງໃດ ເຂົ້ານ້ຳກໍບໍ່ໄດ້ກິນມາຫົກເຈັດມື້ແລ້ວກໍວ່າໄດ້ເນາະທຸກຄົນ. ແລ້ວທີນີ້ກໍໄດ້ເຫັນຄອມເມັນນີ້ມາວ່າ ຄົນໄທນີ້ຢາກໄດ້ໜ້າ ຄົນໄທນີ້ສະເໜີໜ້າມາເອງເນາະ. ບ່າວໄທພົນກໍຄິດວ່າບໍ່ຖືກຕ້ອງເນາະທຸກຄົນເນາະ ສັງຄົມກໍໜ້າຈະຮັບຮູ້ ແລ້ວກໍຄິດຄືກັນກັບບ່າວໄທພົນວ່າບໍ່ຖືກຕ້ອງ. ບໍ່ຖືກຕ້ອງຈັ່ງໃດ ກໍຄືທາງລາວເຮົານີ້ ທາງການລາວບ້ານເຮົາເນາະ ໄດ້ທຳເອກະສານ ຫຼືວ່າທຳໜັງສືຮ້ອງຂໍມາຍັງຝັ່ງໄທ ເພາະວ່າເລື່ອງລະດັບແບບນີ້ນະພີ່ນ້ອງເນາະ ກໍຄືແບບວ່າເຮົາກໍເຂົ້າໃຈແລ້ວວ່າ ມັນບໍ່ແມ່ນວ່າຊິໂທຫາກັນກິ່ງດຽວ ແລ້ວຄຸຍກັນ ແລ້ວຂ້າມໄປຫາກັນໂລດ ມັນບໍ່ແມ່ນແນວນັ້ນ ມັນຕ້ອງຜ່ານເນາະ ກະຊວງໃດກະຊວງໜຶ່ງ ເພື່ອຈະຂ້າມມາຝັ່ງໄທ ແລ້ວຄົນໄທກໍຕ້ອງປະສານງານຕໍ່ພີ່ນ້ອງເນາະ. ມັນບໍ່ແມ່ນວ່າຊິແບບວ່າແບບເລື່ອງງ່າຍໆນະພີ່ນ້ອງນະ ແຕ່ວ່າຄົນໄທເພິ່ນກະເຕັມທີ່ນະພີ່ນ້ອງ ອຸປະກອນອີ່ຫຍັງຕ່າງໆ ແລ້ວກະຄືບ່າວໄທພົນໄດ້ເວົ້າຫຼາຍໆຄລິບແລ້ວວ່າເພິ່ນນະຍອມເສຍເວລາພີ່ນ້ອງ ຢ່າງເຊັ່ນວ່າກູ້ໄພໄທນີ້ເນາະ ຫຼາຍຜູ້ຫຼາຍຄົນນີ້ກະ ເພິ່ນເປັນຄົນດັງໃນໂລກໂຊຊຽວອອນລາຍ ບາງຄອມເມັນເນາະ ບ່າວໄທພົນກໍຊິເວົ້າລວມເລີຍວ່າເພິ່ນນີ້ຖ່າຍຄລິບໄປຈັ່ງຊັ້ນຈັ່ງຊີ້ເນາະ ຖ່າຍຫາແມ່ຫາພໍ່ມຶງບໍ່ຈັ່ງຊີ້ ມັນກໍບໍ່ສົມຄວນເວົ້າ. ຄືຄົນລາວເຮົາບາງຄົນນີ້ກໍ ຊິເວົ້າແລ້ວກໍຊິເວົ້າລວມເລີຍ. ບາງຄົນກໍບອກວ່າຊິໄປຊ່ອຍເຫຼືອອອກມາເຮັດຫຍັງ ໃຫ້ມັນຕຸ້ຍຢູ່ໃນຖ້ຳຈັ່ງຊັ້ນຈັ່ງຊີ້. ພີ່ນ້ອງ ຄືຄົນລາວເຮົານີ້ກໍບາງຄົນກໍແບບຄວາມຄິດ ອັນນີ້ບ່າວຕາພົນກໍຄິດວ່າບໍ່ຖືກຕ້ອງເດ້ພີ່ນ້ອງ. ອັນນີ້ຊິເວົ້າແບບກາງໆເນາະ ພີ່ນ້ອງລາວນ້ອງໄທເຮົາທຸກຜູ້ທຸກຄົນເນາະ. ບ່າວຕາພົນຊິເວົ້າເປັນພາສາລາວເດີພີ່ນ້ອງ ຄລິບນີ້ເນາະ. ຄືຄິດວ່າມັນກໍບໍ່ເໝາະສົມແຫຼະ ມັນກໍບໍ່ຖືກແຫຼະ ແຕ່ວ່າລ່າສຸດກໍຄືໄດ້ເຫັນທາງລຸງເພິ່ນອອກມາຂໍໂທດ ກໍບ່າວຕາພົນກໍຄິດວ່າດີນະ ຖ້າຮູ້ຈັກວ່າຕົວເອງຜິດແລ້ວຍອມຂໍໂທດເນາະ ສິ່ງທີ່ຕົວເອງນີ້ໄດ້ໂພສ ຫຼືວ່າໄດ້ຄິດ ຫຼືວ່າໄດ້ຂຽນລົງໄປເນາະທຸກຄົນເນາະ. ຄືເຮົາກໍເຂົ້າໃຈເບິດເນາະ ບໍ່ວ່າຊິເປັນທັງຄົນລາວຄົນໄທ ກໍຄືເລື່ອງນີ້ທີ່ມັນເກີດຂຶ້ນນີ້ ພີ່ນ້ອງຝັ່ງໄທບໍ່ໄດ້ຢາກເຂົ້າໄປແບບວ່າໄປໄດ້ເອງຈັ່ງຊີ້ນະພີ່ນ້ອງ ບໍ່ໄດ້ແມ່ນຊິຂ້າມໄປຊ່ອຍເຫຼືອໄດ້ເອງ ມັນຕ້ອງມີການຮ້ອງຂໍ ຫຼືທຳໜັງສື ທຳເອກະສານ ມີລາຍລັກອັກສອນຄັກແນ່ ບໍ່ວ່າຊິເປັນຄົນທາງລາວເນາະ ຜູ້ໃຫຍ່ບ້ານເມືອງຂອງລາວເຮົາ ໜ່ວຍງານຂອງລາວເຮົາເນາະ ຂັ້ນເທິງຂອງລາວເຮົາກໍຕ້ອງມີລາຍລັກອັກສອນ. ອັນນີ້ເວົ້າແບບວ່າເປັນກາງເດີທຸກຄົນເດີ. ມາຮອດຝັ່ງໄທ ຝັ່ງໄທກໍຕ້ອງແບບວ່າປະສານມາທາງກູ້ໄພ ຫຼືວ່າປະສານມາທາງມູນນິທິຕ່າງໆເນາະ ທີ່ວ່າເພິ່ນ ຄືຢ່າງພີ່ປອນນີ້ ເພິ່ນກະ ອັນນີ້ຄືເດັ່ນເລີຍພີ່ນ້ອງ. ອັນນີ້ຊິເວົ້າສູ່ໃຫ້ພີ່ນ້ອງລາວໄດ້ຟັງນຳກັນ ຄົນໃດທີ່ຍັງບໍ່ຮູ້ເນາະ ກໍຄືຢາກຊິບອກລຸງນຳ ຖ້າໄດ້ເຫັນຄລິບບ່າວຕາພົນເນາະ ບ່າວຕາພົນບໍ່ໄດ້ມີຄວາມກຽດຄວາມຮ້າຍ ແຕ່ວ່າອາລົມບາງທີບ່າວຕາພົນເວົ້າໃນຄລິບຫັ້ນ ບາງທີມັນກະແບບວ່າຫຶນໄດ໋ພີ່ນ້ອງໄດ໋ ແບບວ່າຊີວິດຄົນເຈັດຄົນນະ ທີ່ວ່າລໍໂອກາດ ລໍຄວາມຫວັງຫັ້ນນະ ຢາກໃຫ້ໄປຊ່ອຍ ມັນບໍ່ແມ່ນວ່າຍາດຕິພີ່ນ້ອງເຮົາດອກ ແຕ່ວ່າໜຶ່ງ ເຂົາກໍເປັນຄົນຄືເຮົາ ແລ້ວກໍເປັນຄົນລາວຄືກັນກັບເຮົາ ເຖິງບໍ່ແມ່ນຄົນລາວຄືກັນກັບເຮົາ ເຮົາກໍຄິດວ່າມັນຕ້ອງໄດ້ຮັບຄວາມຊ່ອຍເຫຼືອ. ອັນນີ້ຄືຄວາມຄິດຂອງຂ້ອຍເດີລຸງ ຖ້າເຈົ້າມາເຫັນຄລິບຂ້ອຍເນາະ ຂ້ອຍເວົ້າຕົງໆຊະ ເຈົ້າຊິຄຽດຊິຮ້າຍຫຍັງກໍບໍ່ວ່າກັນເນາະ ແຕ່ວ່າຂ້ອຍຊິເວົ້າໃນຖານະທີ່ຂ້ອຍເປັນມະນຸດເນາະ. ແຕ່ວ່າເຈົ້າຍອມຮັບຜິດ ວ່າເຈົ້ານີ້ຍອມຮັບຜິດແລ້ວ ວ່າເຈົ້າເວົ້າຜິດ ອັນນີ້ຂ້ອຍກໍໂອເຄ ເຈົ້າຍອມຮັບຜິດເນາະ ທຸກຄົນເນາະ ກໍດີເນາະ. ແຕ່ວ່າບ່າວຕາພົນກໍຢາກຊິບອກລຸງຄືກັນວ່າ ຄືພີ່ປອນນີ້ນະ ລາວນີ້ແຄ່ນັບພາສາລາວອາບນ້ຳ ລາວໃສ່ກາງເກງໃນຕົວດຽວ ລາວຍ່າງຂຶ້ນຈາກສະນ້ຳ ລາວກໍໄດ້ຫຼາຍແສນບາດແລ້ວຄລິບໜຶ່ງນະ. ອັນນີ້ຊິບອກໃຫ້ຟັງເນາະ ຄືລາວເຮັດເພຈ ລາວເຮັດຫຍັງ ຄລິບອີ່ຫຍັງຕ່າງໆນີ້ ເດືອນໜຶ່ງເຂົາເຈົ້າໄດ້ຫຼາຍແສນບາດ. ອັນນີ້ຊິເວົ້າຄວາມເປັນຈິງຊະເນາະ ຄືບໍ່ຄືອັນບລັອກປອກແປກຄືບ່າວຕາພົນໄດ໋ ເພິ່ນນະແບບວ່າຜູ້ຕິດຕາມ 4-5 ລ້ານຄົນພີ່ນ້ອງ 5.4 ລ້ານນະ ເພຈເພິ່ນເນາະ. ອັນນີ້ຊິເວົ້າ ແລ້ວກໍ FC ຄົນຮັກຄົນແພງເພິ່ນນີ້ກໍຫຼາຍ ເພິ່ນນີ້ກໍເປັນຄົນໜຶ່ງທີ່ວ່າເປັນຄົນດີຂອງສັງຄົມໄທກໍວ່າໄດ້ເດ້. ອັນນີ້ກໍຢາກເວົ້າໃຫ້ພີ່ນ້ອງໄດ້ເຂົ້າໃຈ ໜຶ່ງ ເພິ່ນຈະໄປສົ່ງສົບຟຣີ ສົບທີ່ວ່າບໍ່ມີຕົ້ນທຶນເນາະ ເວລານັ້ນເພິ່ນກໍຊິສົ່ງໃຫ້ຟຣີ ຍາດຕິພີ່ນ້ອງ ຍາດຕິພີ່ນ້ອງເຂົາເຈົ້າເອົາເງິນໃຫ້ ເພິ່ນຍັງບໍ່ເອົາເນາະ ເພິ່ນໃຫ້ຟຣີ ເພິ່ນເຮັດຟຣີເນາະ. ໄປທາງໃດມີແຕ່ຄົນຮັກຄົນແພງ ມີແຕ່ຄົນກອດເນາະທຸກຄົນ. ອັນນີ້ຄືບ່າວຕາພົນໄດ້ເຫັນເນາະ ອັນນີ້ກໍຊິເວົ້າຄວາມເປັນຈິງ. ສະນັ້ນແລ້ວກໍຄລິບນີ້ກໍເນາະ ແລ້ວແຕ່ພີ່ນ້ອງລາວໄທເຮົາເນາະ ຄິດເຫັນກັນຈັ່ງໃດກໍຄອມເມັນເຂົ້າມາ ແຕ່ວ່າເພິ່ນກໍໄດ້ອອກມາຂໍໂທດແລ້ວ ທາງລຸງເພິ່ນກໍເນາະ. ຄລິບນີ້ກໍຊິຝາກໄວ້ພຽງສ່ຳນີ້ພີ່ນ້ອງ ບ່າວຕາພົນກໍບໍ່ໄດ້ມີອີ່ຫຍັງໂກດເຄືອງ ຫຼືວ່າບໍ່ໄດ້ມີອີ່ຫຍັງດອກ ພີ່ນ້ອງກໍຊິນຳສະເໜີໃນຄວາມເປັນກາງເນາະທຸກຄົນເນາະ. ກໍຢາກໃຫ້ສັງຄົມຮັບຮູ້ນຳກັນຫັ້ນແຫຼະວ່າເພິ່ນກໍຍອມຮັບຜິດແລ້ວ ທາງລຸງເພິ່ນກໍເນາະ ຂໍອະນຸຍາດເອີ້ນລຸງເນາະ ເພາະວ່າເພິ່ນກໍເຖົ້າແລ້ວເນາະທຸກຄົນເນາະ. ສ່ຳນີ້ແຫຼະພີ່ນ້ອງ ຄລິບນີ້ກໍສຳບາຍດີ ສະຫວັດດີຄັບ.